ທັກທາຍສະບາຍດີຍາມທ່ຽງໆທຸກຄົນ. ຕອນນີ້ເຮົາກໍຊິໄດ້ໄປປ່າອີກເນາະ. ມື້ນີ້ເຮົາກໍໄດ້ຂຶ້ນປ່າອີກ ໄປກັບນ້ອງໝາຄືເກົ່າທຸກຄົນເອີຍ. ເອົາ ມາພົບມາພໍ້ເຄີຍທຸກຄົນ ເອຄົນເດີນປ່າເນາະທຸກຄົນເນາະ. ເອົາ ມື້ນີ້ເຮົາກໍເດີນປ່າອີກທຸກຄົນ ວ່າຊິໂຊກຊິໝານຫຍັງ ເຮົາກໍບໍ່ຮູ້ເນາະ. ຂອງປ່າເຮົາກໍບໍ່ໄດ້ໄປໄກດອກທຸກຄົນເອີຍ. ເຮົາກໍໄປແຖວຫຼັງພູນີ້ແຫຼະ ໄປກັບນ້ອງໝາຄືເກົ່າ. ແຕ່ສ່ວນພານທອງກັບພານມອງ ເຮົາກໍຂຶ້ນຫວ່າງຢານີ້ທຸກຄົນເອີຍ ເພາະວ່າເຮົາກໍບໍ່ໄດ້ໄປນຳທີມງານຫຼາຍເທື່ອແລ້ວ ເພາະວ່າສ່ວນພານຮຽງກັບເມຍເພິ່ນກໍຍັງບໍ່ທັນລົງທຸກຄົນ ເພາະວ່າເພິ່ນກໍໄປປ່າຄືກັນຢູ່ແຫຼະ ຢູ່ຖຽງນານ້ອຍພຸ້ນແຫຼະ. ເອົາ ບັດນີ້ເຮົາກໍມາລຸ້ນມາເບິ່ງນຳກັນທຸກຄົນ ວ່າເຮົາຊິໂຊກຊິໝານບໍ່. ເຮົາໄປແຖວຫຼັງພູນີ້ແຫຼະ. ໄປ ຍ່າງ ຍ່າງ ຍ່າງ. ເອົາ ມື້ນີ້ບັນຍາກາດກໍຊິບົດໆ ຄືຝົນຊິຕົກທຸກຄົນເອີຍ. ເອົາ ຕົກກໍຕົກຫັ້ນແຫຼະ ເຮົາກໍຍ່າງໄປ ຄ່ອຍຍ່າງໄປຫັ້ນແຫຼະ. ເບິ່ງສະຖານະການນີ້ ຄືຝົນຊິຕົກ ຕົກກໍຈຳເປັນໄປແຫຼະ ເຮົາໄປແຫຼະ ຫາເລາະແຖວຫຼັງພູນີ້ແຫຼະທຸກຄົນເອີຍ. ເອົາ ເຮົາມາຂຶ້ນພູຍາມທ່ຽງໆນີ້ທຸກຄົນເອີຍ. ໄປ ບອບບີ້ ຂຶ້ນ ຍ່າງເລີຍ ໄປ ຂຶ້ນ ຂຶ້ນ ໄປ ຍ່າງ. ໄປ ຂຶ້ນແລ້ວກໍຊອກໃຫ້ເຈົ້າຂອງເດີ ແມ່ນໄປບໍ່ຊອກບໍ່ໄດ້ເດ້. ຍ່າງ ຍ່າງ ຍ່າງ. ນອນເອີ ນອນເອີ. ໄປ ຂຶ້ນ ຂຶ້ນ. ເອົາ ທຸກຄົນ ມາຮອດຫຼັງພູແລ້ວ ເຮົາກໍພັກຜ່ອນກ່ອນທຸກຄົນເອີຍ ເພາະວ່າເຮົາກໍເມື່ອຍ. ຕອນນີ້ກໍ 12 ໂມງ ກຳລັງທ່ຽງທຸກຄົນເອີຍ. ເຮົາກໍຊິພານ້ອງໝາເຊົາພັກຜ່ອນກ່ອນ. ບອບບີ້ ໂອ້ ອາການໝົດເລີຍ. ໂອ້ ສ່ວນນັກລ່າເຮົາກໍໄປໂຕດຽວມື້ນີ້ພຸ້ນ ເພາະວ່າບັນຍາກາດມື້ນີ້ມັນກໍຊິບົດເດ້ທຸກຄົນເອີຍ ບົດເທິງລົມນີ້. ເຮົາກໍຊິບໍ່ໄດ້ໄປໄກດອກ ໄປແຖວຫຼັງພູນີ້ແຫຼະ. ໂອ້ ໜໍ່ໄມ້ໄຫຼອອກແລ້ວເດີທຸກຄົນເດີ. ພຸ້ນ ໜໍ່ໄມ້ໄຫຼຫາກະປົງທຸກຄົນເດີ. ນີ້ ນີ້ ໂອ້ ງາມເລີຍເດ້ທຸກຄົນ. ໂອ້ ນີ້ ສອງຍອດນີ້ ໂອ້. ນີ້ ນີ້ ຍອດໜຶ່ງ. ນີ້ ໂອ້ ນີ້ ໂອ້ຍ ເຮົາຊິຫາເອົາໜໍ່ໄມ້ໄຫຼກ່ອນທຸກຄົນເອີຍ ຫາເບິ່ງໜໍ່ໄມ້ໄຫຼກ່ອນ. ໃສ່ໃນຖົງກ່ອນ. ກຳລັງອອກທຸກຄົນເດີ ໜໍ່ໄມ້ໄຫຼ. ເຮົາຊິຫາເລາະເບິ່ງໜໍ່ໄມ້ກ່ອນ. ນີ້ ຍອດໜຶ່ງທຸກຄົນເດີ. ໂອ້ ກຳລັງອອກ ກຳລັງປອກ. ເດີ ຫາເລາະເບິ່ງໜໍ່ໄມ້ກ່ອນ. ຍອດຍາວກໍຍາວເດີທຸກຄົນ ພຸ້ນ. ປາໂທ້ ພີ້ ເປັນຕາສະອອນເດ້ທຸກຄົນເດີ. ພີ້ ໂອ້ ພີ້ ນີ້ ນີ້ຈັກເທົ່າໃດຍອດ. ນີ້ ໂອ້ ນີ້ ສອງສາມຍອດແລ້ວເດີທຸກຄົນ. ໃສ່ລະພຸ້ນ ຍອດໜຶ່ງຢູ່ພີ້. ໂອ້ ເພື່ອຊິໄດ້ກະພີ້ ຫຼາຍຍອດເຕີບເດ້. ນີ້ ເພາະວ່າຝົນຕົກ ຮຳມັນກໍອອກນະທຸກຄົນ. ພີ້ ຂຶ້ນມາຍອດໜຶ່ງອີກ. ພີ້ ອ້າ ງາມ. ຖືວ່າຄັກເດ້ທຸກຄົນເດີ. ພີ້ ໜໍ່ໄມ້ໄຫຼພຸ້ນ ຫຼາຍຍອດເຕີບ. ໂອ້ ບ່ອນຂຶ້ນເອົານີ້ກໍລຳບາກອີ່ຫຼີເດ້. ນີ້ ນີ້ ໂອ້ ຫຼາຍຍອດເຕີບ ສາມຍອດພຸ້ນແຫຼະ. ພີ້ ເຮົາຊິໄປຫາເອົາກ່ອນທຸກຄົນເດີ. ພີ້ ຈັ່ງເຮົາຊິໃສ່ໃນກະສອບ. ປາໂທ້ ຮອຍໝູນີ້ ພຸ້ນ ໄປພຸ້ນ ທຸກຄົນເອີຍ. ໂອ້ຍ ມື້ເຊົ້ານີ້ໂລດ ມັນຫາເລາະກິນໜໍ່ໄມ້ທຸກຄົນເອີຍ. ພີ້ ພີ້ ໂອ້ ລະດັບຫາມເສສັດພຸ້ນແຫຼະທຸກຄົນ. ພີ້ ອ້າ ງາມເລີຍທຸກຄົນເອີຍ. ພີ້ ມີແຕ່ໝາກດົວໆ ມີແຕ່ຍອດດົວໆເດີທຸກຄົນເດີ. ເຮົາຊິຂຶ້ນໄປເບິ່ງຢູ່ພຸ້ນກ່ອນ ເຮົາຊິປົງໄວ້ນີ້ກ່ອນ. ການຂຶ້ນກໍລຳບາກນີ້ ໂອ້ ຍອດຕົວນີ້ດຸຫຼາຍ. ງາມ. ມີແຕ່ຍອດງາມໆ ທຸກຄົນເດີ ນີ້ ນີ້ ມາໃສ່ກະສອບ. ບໍ່ໝານອີ່ຫຍັງກະໝານໜໍ່ໄມ້ໄລ່ນີ້ກະເອົານະ ພໍໄດ້ຕົ້ມທຸກຄົນ. ໄດ້ຕົ້ມແລ້ວເດ້ນີ້. ໄປ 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 ເລາະຂຶ້ນໄປ. ນ້ຳຮ່ອງນີ້ກະລ່ວງແລ້ວເດ້ທຸກຄົນເອີຍ. ນີ້ກະຮອຍໝູນີ້ ປາໂທ້ ທຸກຄົນເອີຍ ມີແຕ່ໂຕໃຫຍ່ໆ ຈັກໝ່ອງໃດມັນຊິຢູ່ເດ້ທຸກຄົນ. ເຮົາຊິຄ່ອຍເລາະຂຶ້ນເທິງເດ້ທຸກຄົນເອີຍ. ພີ້ ກ່ຽວຂຶ້ນມາໃສ່ນີ້ ພີ້ເດ້. ພຸ້ນ ພຸ້ນ ພຸ້ນ. ໂອ້ ມາເຮົາກະເຫິງບໍ່ໄດ້ໄປ ມາກະຊອກເດ້ທຸກຄົນເອີຍ. ຖືວ່າເຮົາຊິເລາະຈ່າຍໂຕນີ້ແຫຼະທຸກຄົນນະ ຈ່າຍໂຕນີ້ ຈ່າຍພູໂຕນີ້ ເລາະໄປພຸ້ນຈົນຮອດບ່ອນເລົ້າເກົ່າພຸ້ນທຸກຄົນເອີຍ. ເຮົາຊິຄ່ອຍເລາະຕາມຈ່າຍໂຕນີ້ແຫຼະ. ໝາເຮົາຍັງບໍ່ທັນເຫັນພໍໂຕທຸກຄົນ ມັນຍັງຊອກຢູ່. ມີແຕ່ຈ້າຍໜ້າຜາເບິດເລີຍທຸກຄົນພຸ້ນ. ເຮົາມາເລາະຫ້ວຍນີ້ຂຶ້ນອີກທຸກຄົນເດີ ເພາະວ່ານ້ຳມັນກໍລ່ວງໝົດແລ້ວເດ້ນ້ຳນີ້. ໂອ້ ພຸ້ນປາ ໂອ້ ມີປາແລ້ວເດີ ພຸ້ນ. ມາເຮົາກໍຊອກດີເລີຍ ແຕ່ມັນບໍ່ລົງທຸກຄົນນະ. ມັນຕິດກິນນະທຸກຄົນ ກິນ ມັນມີກິນນະແຖວນີ້. ໝາເຮົາກຳລັງຕິດກິນຢູ່. ໄປ ໄປ ລົງ ລົງ ຄ່ອຍເລາະເມືອໄປ. ວ້າ ໂທ້ ລົງໄດ້ບໍ່ລະ? ບໍ່ພໍຫຍັງເດີທຸກຄົນເດີ ເພາະວ່າມັນກໍບໍ່ລົງ ມັນແດດໆ ບົດໆ ນີ້. ໂອ້ ບໍ່ຖືກຊ້ຳທຸກຄົນ. ເຮົາໄປກໍບໍ່ໄດ້ຫຍັງທຸກຄົນເດີ ເຮົາກໍບໍ່ໝານຫຍັງ ໝານແຕ່ໜໍ່ໄມ້ຫັ້ນແຫຼະທຸກຄົນ. ຍິງນົກເຂົາກໍບໍ່ຖືກຊ້ຳ. ເອົາ ເຮົາກໍຊິໄດ້ລົງແຫຼະທຸກຄົນເດີ ເພາະວ່າເຮົາກໍບໍ່ໝານຫຍັງ. ບໍ່ໄດ້ຫຍັງທຸກຄົນເອີຍ ເພາະວ່າເຮົາໄປໃກ້ໆນີ້ແຫຼະ ໄປແຖວຫຼັງພູນີ້ ເພາະວ່າເຮົາກໍບໍ່ໝານຫຍັງ ໝານແຕ່ໜໍ່ໄມ້ນີ້ແຫຼະທຸກຄົນ. ເພາະວ່າບັນຍາກາດກໍມັນກໍຊິ ນີ້ທຸກຄົນ ຜົນງານທີ່ເຮົາໄດ້ມານີ້ ຕອນເຮົາໄປທ່ຽງໆນີ້ທຸກຄົນເອີຍ ເຮົາກໍບໍ່ໂຊກບໍ່ໝານຫຍັງ ໄດ້ແຕ່ໜໍ່ໄມ້ນີ້ແຫຼະທຸກຄົນ. ໂອ້ ໜໍ່ໄມ້ກໍເປັນຕາສະອອນເລີຍທຸກຄົນ. ມື້ນີ້ເຮົາກໍຊິຕົ້ມເນາະ. ເອົາ ທຸກຄົນເອີຍ ສຳລັບວິດີໂອນີ້ກໍຊິຈົບພຽງເທົ່ານີ້ທຸກຄົນເອີຍ ເພາະວ່າເຮົາບໍ່ໂຊກບໍ່ໝານຫຍັງ ເຮົາໝານແຕ່ໜໍ່ໄມ້ເດ້ທຸກຄົນເອີຍ. ເອົາ ສະບາຍດີ.